ວັນທີ 27 ພະຈິກ 2019 ນີ້, ແມ່ຍິງເມືອງຮົ່ມໄດ້ຝຶກອົບຮົມວິທີປຸງແຕ່ງຢາປາບສັດຕູພືດປອດສານພິດ ໃຫ້ສະມາຊິກແມ່ຍິງເມືອງ ແລະ ບ້ານ ເພື່ອປ້ອງກັນພືດໄລຍະສັ້ນຂອງພໍ່ແມ່ປະຊາຊົນຊາວເມືອງຮົ່ມ ເປັນຕົ້ນແມ່ນພືດປະເພດຜັກ. ການຝຶກອົບຮົມວິທີປຸງແຕ່ງຢາປາບສັດຕູພືດໃນຄັ້ງນີ້ ແມ່ນໄດ້ຝຶກອົບຮົມວິທີປຸງແຕ່ງຢາປາບສັດຕູພືດສອງປະເພດເຊັ່ນ: ໜຶ່ງ, ຢາປາບສັດຕູພືດປະເພດເພ້ຍ ສາມາດກຳຈັດໄດ້ເພ້ຍ, ເພ້ຍໄຟ, ໄຮແມງແດງ ແລະ ແມງໝີ່ຂາວ. ສອງ, ຢາປາບສັດຕູພືດປະເພດເພ້ຍອ່ອນ ແລະ ມົດ ສາມາດກຳຈັດໄດ້ບົ້ງ, ຕັກແຕນ, ມົດ, ປວກ ແລະ ອື່ນໆ. ແລະ ສ່ວນອັນນີ້ໂຕຕ່າງຫາກເນາະ ບໍ່ມີຢູ່ນີ້. ຕຳກະທຽມກ່ອນຫວາ? ບໍ່ ໃຫ້ເຮົາຕຳໃຫ້ເນາະ. ຕຳຄ່ອຍເດີເຂົາ. ນັ້ນນ້ຳຕານໂຕ 3 ໂລ ແລ້ວນ້ຳຕານຢູ່ຂ້າງໆນີ້ ເອົາໄວ້ໃຫ້ຜັກມັນງາມກໍ. ເອົາເຫຼົ້າມາໃສ່. ເຫຼົ້າຢາ ມາຊິມເບິ່ງຈັກຈອກດູ. ອັນນີ້ນະ ໂຕນີ້ຫັ້ນນະແມ່ນອັນປະສົມໄດ້ເລີຍເດີ ມາເບິ່ງເດີ. ແມ່ນບໍ່? ກໍໃສ່ນ້ຳ ໃສ່ເຫຼົ້າແລ້ວກໍໃສ່ນ້ຳ ສູດໜຶ່ງ ມີນ້ຳໜຶ່ງ ບໍ່ມີຂໍ້ສູດນັ້ນເດ້ ນ້ຳໜຶ່ງ ມີແຕ່ເຫຼົ້າ ເວລາໄປຮອດ ຈັ່ງຄ່ອຍ ໜຶ່ງບ່ວງຕໍ່ໜຶ່ງລິດ ມີນ້ຳ 1 ລິດ ໃສ່ໜຶ່ງບ່ວງຕໍ່ນ້ຳ 1 ລິດ. ໂອ້ ແມ່ນແຫຼະ ແມ່ນ ສອນຜິດສູດເດີ. ຕົວນີ້ລະແມ່ນມີແຕ່ວ່າ ຜິດສູດມັນຈາງເຫຼົ້າ ປະຕິບັດເຫຼົ້າ 1 ລິດ ຜັກຂຽງ 1 ໂລ ເຫັດ 1 ໂລ ໃບຢາສູບ ໜຶ່ງຫາສອງໃບ ປົນເຊິ່ງນຳກັນແລ້ວ ແລ້ວປຸງໄວ້ປະມານ 1 ອາທິດ ແລ້ວຈັ່ງຄ່ອຍອັນເອົາມາໃສ່ເນາະ ແລ້ວຈັ່ງຄ່ອຍເອົາບ່ວງ ດຽວນີ້ນະ ບ່ວງນ້ອຍໆນັ້ນນະ ມາຕັກຫ້າບ່ວງ ແລ້ວຕໍ່ນ້ຳໜຶ່ງລິດ. ຕັກແຕ່ນ້ຳຕິ ຫຼືວ່າຕັກອັນນັ້ນເລີຍ? ເອົາແຕ່ນ້ຳມັນ ປະໄວ້ໃນນີ້ເລີຍ ບາດນັ້ນຫາເອົາແຕ່ນ້ຳມັນ ແລ້ວສູດຕົວນີ້ເນາະ ສູດຕົວນີ້ແມ່ນຕົ້ມຂ່າກັບໃບຢາສູບແລ້ວ ແລ້ວເວລາເຮົາຊິມາໃຊ້ແລ້ວ ເຮົາຈະຄ່ອຍມາປົນສະໄລເຊີເນາະ. ອັນຕົວນີ້ປະໄວ້ຈັກມື້? ໄວ້ອາທິດໜຶ່ງ ອາທິດໜຶ່ງເນາະ. ຈື່ຕິ ຕົວນີ້ເຮົາມີຫາໄດ້ງ່າຍເນາະ ນ້ຳ 1 ລິດເດີ ຕົ້ມ ແລ້ວໃສ່ ແລ້ວເຮົາຈະຄ່ອຍຖອກ ຖອກຫ້າບ່ວງເນາະ ເອົາບ່ວງແກງນ້ອຍເຮົາເຂົ້ານະ ຫ້າບ່ວງນະ ເຊີນີ້ໃຫ້ມັນຂາວສົດ ວິຖີຢື້ຢາວວ່າ ຍອດກະສິກຳບັດນີ້ ພວກລຸ້ນນີ້ ຈຸໄວ້ ໂຕສີດເລີຍ ກະສິກຳເຂົາຈະມີເຄື່ອງສີດ ຊ່ຳນີ້ນະ ມັນຍັງໄດ້ສີດ ເຄື່ອງນີ້ນະ ນ້ຳຢາທີ່ເຄື່ອງໝົດແລ້ວ ເອົາໄວ້ຕົວນັ້ນນະ ແລ້ວເອົາຕົວນີ້ໄປຖອກເສີ ສີດໃຫ້ຄັກ ເຮົາບໍ່ມີ ແມ່ນເຮົາໃຊ້ອັນໂຕເຮົາສີດລິດເຄື່ອງຫັ້ນນະ ນ້ຳຢາລິດເຄື່ອງນະ ໝົດແລ້ວ ເຮົາໃຊ້ຕົວນັ້ນນະ ເອົາມາສີດນະ ກະດີຄືກັນ ເອົາຕົວນີ້ມາປົນ ແລ້ວຖອກໃສ່ຕົວນັ້ນ ແລ້ວເອົາໄປສີດ ແລ້ວເຮົາຕ້ອງໄດ້ປິ່ນໃບຜັກຫັ້ນລະ ສີດໄປໃຫ້ມັນຖືກຕົວແມງນັ້ນ ມັນຕາຍເນາະ ຖ້າວ່າເຮົາສີດຖືກຕົວແມງຢູ່ລຸ່ມ ມັນຕາຍ ຈື່ເລີຍຕິ ຈື່ເລີຍ ມີແຕ່ວ່າພັກຜ່ອນ